ອ້າວ ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູ ອ່ອນ ມະນີວົງ ຄືເກົ່າເດີ. ມື້ນີ້ເປັນພາບບັນຍາກາດທີ່ພີ່ນ້ອງເພິ່ນພັກຜ່ອນເນາະ ເພິ່ນພັກຜ່ອນແລ້ວ ອ້າຍນ້ອງຈຳນວນຫຼາຍກໍມາກິນເຂົ້າສາມັກຄີກັນ ເບິ່ງເດີພີ່ນ້ອງເດີ. ຫຼັງຈາກເພິ່ນພັກວຽກຕອນທ່ຽງນີ້ນະ ພີ່ນ້ອງເພິ່ນມານັ່ງລວມກັນ ແລ້ວກິນເຂົ້າສາມັກຄີກັນຢູ່ບ່ອນນີ້ແຫຼະເດີ. ກໍມີພີ່ນ້ອງມາແຕ່ໃສລະ ມາແຕ່ທົ່ວຂົງເຂດປະເທດລາວນີ້ແຫຼະ ມາກິນເຂົ້າສາມັກຄີກັນ. ແຕ່ລະຄົນກໍ ຫຼັງຈາກເລີກວຽກແລ້ວ ພີ່ນ້ອງກໍມີຄວາມສຸກເລີຍ ແຕ່ລະຄົນເດ້. ບາງຄົນກໍກິນເຂົ້າແລ້ວກໍກິນໝາກມ່ວງບໍ່ນະ ກິນຂອງສົ້ມ ຂອງສົ້ມ. ເດີ ວັນນີ້ຂ້າພະເຈົ້າຊິໄປທັກທາຍກັບພີ່ນ້ອງ ມາແຕ່ໃສແລ້ວ ຄືມາແຕ່ໃສເດ້ນີ້. ເອົາ ສະບາຍດີ ສາວ ສະບາຍດີ ຜູ້ສາວບໍ່ນີ້? ໂອ້ ໂອ້ ຜູ້ສາວ ໂອ້ ເພິ່ນກໍຈະໄດ້ເດ້ ເພິ່ນຍັງຄາວຽກເພິ່ນຢູ່. ໄປທັກທາຍກັບພີ່ນ້ອງຕໍ່ໄປກ່ອນ. ສະບາຍດີ ແລ້ວຫຍັງກິນເດ້ນີ້? ຕຳບັກຫຸ່ງ ຕຳບັກຫຸ່ງເນາະ. ເບິ່ງ ໂອ້ ເຂົ້າໜຽວແລ້ວກໍຕຳບັກຫຸ່ງ. ມາກິນເຂົ້າເລີຍ ແຊບ ແຊບໆ ແຊບໆ ໂອ້ ພີ່ນ້ອງເຮົາກິນເຂົ້າສາມັກຄີເດ້ມື້ນີ້ເດ້. ດຽວ ໂອ້ໂຫ ອັນນີ້ຄືພາບບັນຍາກາດ ພີ່ນ້ອງກິນເຂົ້າສາມັກຄີເນາະມື້ນີ້ເນາະ. ດຽວ ຈະໄປທັກທາຍກັບພີ່ນ້ອງຕໍ່ໆໄປອີກ. ໂອ້ຍ ອັນນີ້ຄືພີ່ນ້ອງເພິ່ນໄດ້ພັກຜ່ອນກໍມາກິນເຂົ້າສາມັກຄີນຳກັນນະ. ແມ່ນໃຜມີຫຍັງກໍເອົາມາກິນນຳກັນຢູ່ຫວ່າງນີ້ແຫຼະ. ລາງຄົນກໍມີປີ້ງໄກ່ບໍ່ ມີອາຫານທຳມະຊາດຕ່າງໆນີ້ນະພີ່ນ້ອງ ເພິ່ນກໍເອົາມາກິນນຳກັນ. ພີ່ນ້ອງແຕ່ລະຄົນເພິ່ນກໍມີຄວາມສຸກເດ້ພີ່ນ້ອງ. ຄ່ອຍໆເບິ່ງນຳກັນເດີພີ່ນ້ອງເດີ. ພີ່ນ້ອງເພິ່ນມາອອກ ເພິ່ນມາເຮັດວຽກຢູ່ຫວ່າງນີ້ນະ ເຮັດວຽກຢູ່ງານກ້ວຍເຮົາ ຢູ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ເອົາ ພີ່ນ້ອງແຕ່ລະຄົນມາຢູ່ນີ້ກໍສ່ຳຄອບຄົວດຽວກັນພີ່ນ້ອງ ເຮັດຫຍັງກໍສາມັກຄີກັນ ຮັກແພງກັນ ມີຄວາມສຸກເນາະພີ່ນ້ອງເນາະ. ເບິ່ງ ຄ່ອຍໆເບິ່ງກັນເດີພີ່ນ້ອງເດີ. ອັນນັ້ນຜູ້ສາວໂຮງງານກ້ວຍເຮົາ ກິນໝາກມ່ວງບໍ່? ຮັລໂຫຼ ອັນນັ້ນຜູ້ສາວໂຮງງານກ້ວຍເຮົາເດ້ ເພິ່ນຍັງກິນຂອງສົ້ມ. ຮະ ຈະວ່າຈັ່ງໃດ? ອັນນັ້ນເປັນວິນແຮງບໍ່? ອັນເປັນວິນກໍຫາແນວມາແກ້ວິນຕິ. ເອົາ ເປັນພາບບັນຍາກາດເດີພີ່ນ້ອງເດີ. ເພິ່ນຢູ່ພຸ້ນກໍແມ່ນຫົວໜ້າເພິ່ນ. ສະບາຍດີຫົວໜ້າ ສະບາຍດີ. ອັນນີ້ພາບບັນຍາກາດ ເອົາ ຄ່ອຍເກັບພາບເລັກນ້ອຍ ຝາກພີ່ຝາກນ້ອງ ເພິ່ນໄດ້ພັກຜ່ອນ ໃຫ້ພີ່ນ້ອງເຫັນຄວາມສະໝານສາມັກຄີເຮົາ ຄວາມຮັກແພງກັນຢູ່ໃນໂຮງງານເຮົານີ້ແຫຼະ. ມີແຕ່ພີ່ນ້ອງມາແຕ່ຕ່າງປະເທດແດ່ ແລ້ວກໍພີ່ນ້ອງມາແຕ່ທົ່ວຂົງເຂດປະເທດລາວ ມາໂຮມກັນກໍມີຮອຍຍິ້ມ ແລ້ວກໍມີຄວາມສຸກ ຊ່ອຍເຫຼືອເຊິ່ງກັນແລະກັນພີ່ນ້ອງ. ຕອນນີ້ນະພີ່ນ້ອງເນາະ ຂ້າພະເຈົ້າເກັບພາບເລັກໆນ້ອຍໆ ຝາກພີ່ຝາກນ້ອງ. ເອົາ ຂອບອົກຂອບໃຈຫຼາຍເດີພີ່ນ້ອງເດີ ທີ່ຕິດຕາມຄລິບຄຳພູ ອ່ອນ ມະນີວົງ. ຖ້າຮັບຊົມຄລິບຕໍ່ໄປເດີພີ່ນ້ອງ. ຂໍຂອບໃຈ.